ເປັນຫຍັງເງິນເດືອນນ້ອງຄືໜ້ອຍ? ເປັນຫຍັງເງິນເດືອນນ້ອງຄືບໍ່ເທົ່າກັນກັບໝູ່? ທັງທີ່ເຮັດວຽກແບບສ່ຳກັນ ວັນງານສ່ຳກັນ ແຕ່ວ່າເງິນເດືອນແຕກຕ່າງກັນເນາະ. ໂຕນີ້ຫຼາຍຄົນຖາມມາ ດຽວຫົວໜ້າບົວທອງຈະມາຕອບເນາະ ຫຼືວ່າມາອະທິບາຍໃຫ້ເຂົ້າໃຈຕື່ມເລິກເຊິ່ງເນາະ. ເລື່ອງເງິນເດືອນໜ້ອຍ ເງິນເດືອນຫຼາຍນີ້ ໂຕນີ້ໃຫ້ທຸກຄົນເຂົ້າໃຈວ່າດຽວນີ້ເນາະ ບໍລິສັດເພິ່ນປັບປ່ຽນເງິນເດືອນໃໝ່ແລ້ວ. ບໍລິສັດເພິ່ນໂຄດດີເດີທຸກຄົນເດີ ເພາະເພິ່ນປັບປ່ຽນເງິນເດືອນໃໝ່ແລ້ວ ເງິນເດືອນຈະບໍ່ຢູ່ຄືເກົ່າເນາະ. ຄືແຕ່ກ່ອນເງິນເດືອນເຮົາແມ່ນເລີ່ມຕົ້ນ 4,500,000 ເນາະ ມີ 4,900,000 ແລ້ວກໍ 5,300,000 5,600,000 ເນາະ ມີລະດັບເງິນເດືອນສ່ຳນີ້. ແຕ່ວ່າຕອນນີ້ຈະໄດ້ປະເມີນແຕ່ລະເດືອນ ເງິນເດືອນຈະບໍ່ເທົ່າກັນເນາະ ຈະມີ 4,500,000 4,700,000 4,800,000 4,900,000 5,000,000 5,100,000 5,200,000 5,300,000 ຈົນຮອດ 6,000,000 6,000,000 ປາຍກໍມີດຽວນີ້ເນາະທຸກຄົນເນາະ. ເພາະສະນັ້ນເງິນເດືອນເຮົາຈະໄປທຽບກັບຄົນອື່ນບໍ່ໄດ້ເນາະ ເພາະຄົນອື່ນມັນຈະ ບາງທີເຮົາ 5,300,000 ນີ້ ບາດຄົນອື່ນພັດ 5,500,000 5,600,000 ໂຕນີ້ຂຶ້ນກັບການປະເມີນເນາະ. ປະເມີນແນວໃດ? ໂຕນີ້ຈະອະທິບາຍຕື່ມກັບອ້າຍນ້ອງ ເພາະວ່າຫຼາຍຄົນເຂົ້າໃຈວ່າ ເຮົາຕ້ອງເຮັດວຽກແນວໃດ ຕ້ອງໄປອັນນັ້ນ ວັນງານແນວໃດ ເຮົາຈັ່ງຊິໄດ້ຂຶ້ນເງິນຂຶ້ນຄຳເນາະ. ການເຮັດວຽກເນາະ ທີໜຶ່ງກໍຄືຄຸນສົມບັດກ່ອນ. ຄຸນສົມບັດແນວໃດ? ຄຸນສົມບັດດີເນາະ ຫົວໜ້າສັ່ງ ຫົວໜ້າບອກວຽກກໍຮັບຟັງເພິ່ນເນາະ ບໍ່ແມ່ນວ່າເພິ່ນບອກປຶບກໍໄປຖຽງແຈັດໆໆໆ ຈັ່ງຊີ້ ແມ່ນໂຕນີ້ກໍຄຸນສົມບັດເຮົາເດີທຸກຄົນເນາະ. ສອງມາກໍຄືວັນງານເນາະ ວັນງານນີ້ສຳຄັນເດີທຸກຄົນເດີ. ວັນງານນີ້ຕ້ອງຄົບເນາະ ຢ່າງໜ້ອຍເດືອນໜຶ່ງຕ້ອງໄປໃຫ້ມັນໄດ້ 26 ມື້ເນາະ. ຢ່າງບໍ່ໄດ້ອີ່ຫຼີແມ່ນ 26 ມື້ ຫຼືວ່າ 25 ກໍຍັງດີເນາະທຸກຄົນເນາະ. ບໍ່ແມ່ນວ່າເດືອນໜຶ່ງເຮັດວຽກ 10 ປາຍມື້ 20 ມື້ ກໍມາຖາມວ່າ ນ້ອງເຮັດວຽກ 5 ເດືອນ 6 ເດືອນແລ້ວ ເງິນເດືອນນ້ອງຍັງບໍ່ທັນໄດ້ຂຶ້ນ. ໂຕນີ້ກໍອີກບັນຫາໜຶ່ງເນາະ ຫຼາຍຄົນຖາມມາແຮງອີ່ຫຼີ. ເພາະສະນັ້ນເບິ່ງຄລິບນີ້ແລ້ວໃຫ້ເຂົ້າໃຈນຳກັນເນາະ. ວັນງານ ຖ້າວັນງານຜ່ານປຶບ ຫົວໜ້າເພິ່ນປະເມີນເຮົາແຕ່ລະເດືອນ ແມ່ນຢູ່ເດືອນນີ້ ສົມມຸດວ່າເຮົາ 5,300,000 ແລ້ວ ບາງຄົນຄິດວ່າມັນເບິດແລ້ວ ມັນບໍ່ສິ້ນສຸດເທົ່ານັ້ນ. 5,300,000 ເຮົາສາມາດຂຶ້ນ 5,400,000 5,500,000 ໄດ້. ມັນມີສາມສີ່ລະດັບການປັບ ແລະ ເງິນເດືອນກໍຂຶ້ນທຸກໆເດືອນ. ແລ້ວກໍເລື່ອງບັນຫາທີ່ວ່າ ອັນນັ້ນ ນ້ອງມາເຮັດ 3 ເດືອນແລ້ວ ອັນນັ້ນ ອີ່ຫຍັງເກາະ ຍັງໄດ້ເງິນຊ້າ ເງິນກໍຂຶ້ນຊ້າ. ໂຕນີ້ເຮົາກໍແຈ້ງເນາະ ເພາະວ່າທາງເຮົາເຮັດປະເມີນເນາະ ບໍ່ແມ່ນວ່າຊິເຊັນແຕ່ຄົນດຽວ ເຮົາເຊັນຫຼາຍໆພາກສ່ວນ ຫຼາຍໆພະແນກ ເພື່ອເງິນເດືອນເຮົາຊິຂຶ້ນ. ເພາະສະນັ້ນເວລາເຊັນແລ້ວປຶບ ເພິ່ນຈະມາໄລ່ຍ້ອນຫຼັງໃຫ້ເນາະທຸກຄົນເນາະ. ແຕ່ວ່າດຽວນີ້ນີ້ ດຽວນີ້ທີ່ຫົວໜ້າບົວທອງເຮັດ ແລ້ວເຄີຍແຈ້ງລົງໄປໃນກຸ່ມແລ້ວເນາະ ແຈ້ງລົງໄປໃນກຸ່ມ ແມ່ນຂອງເດືອນທີ 6 ກັບເດືອນທີ 7 ກໍຖືວ່າໄວເດ້. ແຕ່ວ່າເຮົາຖ້າເຊັນຊື່ໆເນາະ ຖ້າເດືອນທີ 6 ທີ 7 ແລ້ວນີ້ ເຮົາເຊັນລຽບຮ້ອຍ ກໍຖືວ່າເງິນເຮົາຊິຂຶ້ນເລີຍ ພ້ອມກັນເລີຍ. ແລ້ວເຮົາຊິເລີ່ມເດືອນທີ 8 ເດືອນທີ 9 ເດືອນທີ 10 ເຮົາຊິເຮັດໃຫ້ມັນໄວທີ່ສຸດເນາະທຸກຄົນເນາະ. ເພາະວ່າທາງຫົວໜ້າ ຫຼືວ່າທາງບໍລິສັດເພິ່ນກໍແຈ້ງມາແນວນັ້ນເນາະ. ເພາະສະນັ້ນຫົວໜ້າບົວທອງກໍປະສານກັບຫົວໜ້ານິຄົມ ຫົວໜ້າສວນຫຍັງຕ່າງໆເນາະ ຂຶ້ນມາເຮັດປະເມີນແຕ່ລະເດືອນໃຫ້ມັນທັນການ ແລ້ວກໍທັນເວລາເນາະທຸກຄົນເນາະ. ຈັ່ງໃດກໍຢ່າລືມຝາກກົດໄລກົດແຊໃຫ້ກັບຫົວໜ້າບົວທອງນຳເດີ ເນາະ. ຄລິບນີ້ອອກໄປແລ້ວ ທຸກຄົນກໍຫວັງວ່າຄືຊິເຂົ້າໃຈ. ຕົວໃດບໍ່ເຂົ້າໃຈອີ່ຫຍັງກໍໃຫ້ຄອມເມັນໄວ້ເນາະ ດຽວຫົວໜ້າບົວທອງໄປອ່ານ ແລ້ວກໍຈະມາຕອບເພີ່ມເຕີມ ເພາະວ່າຫົວໜ້າບົວທອງກໍບໍ່ຢາກເວົ້າຍາວເນາະ ດຽວທຸກຄົນຊິໜ້າລຳຄານ ໜ້າເບື່ອ. ທຸກຄົນ ນີ້ກໍເປັນເງິນເດືອນເນາະ ດຽວຈະໄປຈ່າຍໃຫ້ທຸກຄົນເນາະ ມື້ແລງເນາະທຸກຄົນ. ໄປທຸກຄົນ ຢ່າລືມກົດໄລກົດແຊໃຫ້ຫົວໜ້າບົວທອງເນາະ ຕິດຕາມຊ່ອງແດງຫົວໜ້າບົວທອງນຳເດີ ເພາະວ່າດຽວນີ້ຫົວໜ້າບົວທອງມີຊ່ອງຢູທູບນຳແຫຼະທຸກຄົນ. ໄປ ບາຍບາຍ.